ກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ຂອງພັກປະຊາຊົນປະຕິວັດລາວ ໄດ້ໄຂຂຶ້ນໃນວັນທີ 17 ຫາ 21 ມີນາ 2011 ຢູ່ນະຄອນຫຼວງວຽງຈັນ. ມີຜູ້ແທນສົມບູນເຂົ້າຮ່ວມທັງໝົດ 576 ສະຫາຍ ທີ່ເປັນຕົວແທນໃຫ້ແກ່ສະມາຊິກພັກທັງໝົດ 191,708 ສະຫາຍໃນທົ່ວປະເທດ. ກອງປະຊຸມໄດ້ຄົ້ນຄວ້າຕົກລົງບັນຫາສຳຄັນຂອງພັກຂອງຊາດ. ກອງປະຊຸມຈັດຂຶ້ນພາຍໃຕ້ຄຳຂວັນ ເພີ່ມທະວີຄວາມສາມັກຄີເປັນປຶກແຜ່ນທົ່ວປວງຊົນລາວ ແລະ ຄວາມເປັນເອກະພາບພາຍໃນພັກ, ເຊີດຊູບົດບາດ ແລະ ຄວາມສາມາດນຳພາຂອງພັກ, ສ້າງບາດກ້າວບຸກທະລຸໃນການຈັດຕັ້ງປະຕິບັດແນວທາງປ່ຽນແປງໃໝ່, ສ້າງພື້ນຖານອັນໜັກແໜ້ນໃຫ້ການນຳເອົາປະເທດເຮົາຫຼຸດພົ້ນອອກຈາກຄວາມດ້ອຍພັດທະນາໃນປີ 2020 ແລະ ສືບຕໍ່ກ້າວຂຶ້ນສູ່ຈຸດໝາຍສັງຄົມນິຍົມ. ກອງປະຊຸມໃຫຍ່ໄດ້ເລືອກຕັ້ງຄະນະບໍລິຫານງານສູນກາງພັກສະໄໝທີ 9 ລວມທັງໝົດ 61 ສະຫາຍ ເພື່ອເປັນແກ່ນສານນຳພາທົ່ວພັກ, ທົ່ວລັດ, ທົ່ວກຳລັງປະກອບອາວຸດ ແລະ ທົ່ວປວງຊົນ ຈັດຕັ້ງປະຕິບັດມະຕິກອງປະຊຸມໃຫຍ່ຜູ້ແທນທົ່ວປະເທດຄັ້ງທີ 9 ໃຫ້ມີຜົນສຳເລັດໃໝ່. ກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງປະຖົມມະລຶກສະໄໝທີ 9 ໄດ້ເປັນເອກະພາບກັນເລືອກຕັ້ງກົມການເມືອງສູນກາງພັກ ປະກອບດ້ວຍ 11 ສະຫາຍຄື ສະຫາຍ ຈຸມມະລີ ໄຊຍະສອນ, ສະຫາຍ ທອງສິງ ທຳມະວົງ, ສະຫາຍ ບຸນຍັງ ວໍລະຈິດ, ສະຫາຍ ນາງ ປານີ ຢາທໍຕູ້, ສະຫາຍ ອາຊາງ ລາວລີ, ສະຫາຍ ທອງລຸນ ສີສຸລິດ, ສະຫາຍ ພົນຕີ ດວງໃຈ ພິຈິດ, ສະຫາຍ ສົມສະຫວາດ ເລັ່ງສະຫວັດ, ສະຫາຍ ບຸນທອງ ຈິດມະນີ, ສະຫາຍ ບຸນປອນ ບຸດຕະນະວົງ ແລະ ສະຫາຍ ພັນຄຳ ວິພາວັນ. ກອງປະຊຸມໄດ້ເປັນເອກະພາບກັນຢ່າງສົມບູນ ເລືອກຕັ້ງເອົາສະຫາຍ ຈຸມມະລີ ໄຊຍະສອນ ເປັນເລຂາທິການໃຫຍ່ຄະນະບໍລິຫານງານສູນກາງພັກ, ເລືອກຕັ້ງເອົາຄະນະເລຂາທິການສູນກາງພັກຈຳນວນເກົ້າສະຫາຍ. ກອງປະຊຸມໄດ້ເລືອກຕັ້ງເອົາສະຫາຍ ບຸນຍັງ ວໍລະຈິດ ເປັນຜູ້ປະຈຳການຄະນະເລຂາທິການສູນກາງພັກ, ເລືອກເອົາສະຫາຍ ບຸນທອງ ຈິດມະນີ ເປັນປະທານຄະນະກວດກາສູນກາງພັກ, ສະຫາຍ ທອງສີ ອ້ວນລາສີ, ສະຫາຍ ສີໄນ ມຽງລາວັນ, ສະຫາຍ ຄຳສວນ ຈັນທະວົງ, ສະຫາຍ ຄຳສຸກ ບຸນຍະວົງ, ສະຫາຍ ສິງເພັດ ບຸນສະຫວັດທິພັນ, ສະຫາຍ ບຸນປອນ ສັງສົມສັກ ເປັນຮອງປະທານ. ກອງປະຊຸມໄດ້ເປັນເອກະພາບຮັບຮອງເອົາຄາດໝາຍໃຫຍ່ທີ່ສຳຄັນຈຳນວນໜຶ່ງ ເພື່ອສູ້ຊົນປະຕິບັດສຳລັບໄລຍະແຕ່ນີ້ເຖິງປີ 2015 ພ້ອມທັງຮັບຮອງເອົາບັນດາໜ້າທີ່ລວມ ໂດຍຍຶດໝັ້ນນຳພາການປ່ຽນແປງໃໝ່ຮອບດ້ານຢ່າງໜັກແໜ້ນ ແລະ ຖືກຕ້ອງຕາມຫົກຫຼັກການທີ່ວາງໄວ້, ທັງມີຄວາມເດັດດ່ຽວ, ປະດິດສ້າງໃນການຂຸດຄົ້ນກຳລັງແຮງສັງລວມ ແລະ ນຳໃຊ້ກາລະໂອກາດ ດ້ວຍການສ້າງບາດກ້າວບຸກທະລຸໃນສີ່ດ້ານຄື ບຸກທະລຸດ້ານຈິນຕະນາການ, ບຸກທະລຸດ້ານການພັດທະນາຊັບພະຍາກອນມະນຸດ, ບຸກທະລຸດ້ານລະບອບລະບຽບການຄຸ້ມຄອງ ແລະ ບຸກທະລຸດ້ານການແກ້ໄຂຄວາມທຸກຍາກຂອງປະຊາຊົນ. ໃນກອງປະຊຸມຄົບຄະນະບໍລິຫານງານສູນກາງພັກຄັ້ງທີ 3 ສະໄໝທີ 9 ໄດ້ປຶກສາຫາລືລົງເລິກການກໍ່ສ້າງຮາກຖານການເມືອງ ແລະ ພັດທະນາຊົນນະບົດຮອບດ້ານ ຕາມແຜນນະໂຍບາຍຂອງພັກ ເປັນຕົ້ນແມ່ນ ຄຳແນະນຳເລກທີ 09 ແລະ ເລກທີ 03 ຂອງກົມການເມືອງສູນກາງພັກໃນຊຸມປີຜ່ານມາ. ເພື່ອປະຕິບັດທິດນຳກ່ຽວກັບສີ່ບາດກ້າວບຸກທະລຸໃຫ້ປາກົດຜົນເປັນຈິງ ໃນສົກປີ 2012 ຫາປີ 2013 ໄດ້ເລີ່ມຈັດຕັ້ງປະຕິບັດມະຕິ 3 ຂອງກົມການເມືອງສູນກາງພັກ ກ່ຽວກັບວຽກງານສາມສ້າງຄື ສ້າງແຂວງເປັນຫົວໜ່ວຍຍຸດທະສາດ, ສ້າງເມືອງເປັນຫົວໜ່ວຍເຂັ້ມແຂງຮອບດ້ານ ແລະ ສ້າງບ້ານເປັນຫົວໜ່ວຍພັດທະນາ. ຍົກສູງຄວາມສາມາດນຳພາ ແລະ ລັກສະນະນຳໜ້າຂອງພັກ.